າເດີ ມາເດີ ກິນຕຳບັກຫຸ່ງເດີ ຕົ້ມຫອຍ ປີ້ງປານີ້ ເອີຍ ສຸດຍອດເລີຍເນາະ. ໂອ້ ສຸດຍອດ ຄຸຍຈັກບາດເດີ ຕຳບັກຫຸ່ງໃສ່ຈັກໜ້ອຍ. ປາສັນຫົວຄັກແນ່ວ່າ ປາຫ້ອງ ນີ້ ແຫ້ງ ມັນກັດທີ່ຫົວມັນ ກິນ ເອີຍ ບໍ່ຢາກຄຸຍເລີຍວ່າຂີ້ໂມ້. ເອົາມາ ມາ ເອົາຄຸຍຕຳບັກຫຸ່ງເດີ ຈັກບາດ ເອົາຄຸຍຕຳບັກຫຸ່ງດູ. ອ້າປາກໃສ່ ໂອ້ຍ ສຸດຍອດ. ຂາດບໍ່ໄດ້ຄືຫອຍ. ຂາດບໍ່ໄດ້ຄືຫອຍ ເອົາ ຫອຍ ຫອຍຕົວໃຫຍ່ເນາະ. ກິນເຂົ້າກັບໝາພີ່ນ້ອງເອີຍ. ຫອຍຕ້ອງເອົາຕາມັນອອກ. ເອົາຕາມັນອອກ ຄັນບໍ່ເອົາຕາອອກມັນຈະເປັນຈັ່ງໃດ? ໂອ້ ໜັກກວ່າເກົ່າ. ມັນເປັນຫຍັງ? ເມົາ. ໂອ້ ສະແດງວ່າບໍ່ຖ້າຊື້ເຫຼົ້າກໍໄດ້ຕິບາດນີ້. ຄຸຍ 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 ກັບໝາກແຕງແດ່ ກັບໝາກແຕງແດ່. ແຕງນີ້ເຮົາກໍໄປລັກມາເນາະ ເຂົາຢູ່ທ້າຍສວນ. ເອີ ຂອງທີ່ລັກແຊບ. ສຸດຍອດເລີຍ. ໝາກກະທິນໄປລັກຂອງແມ່ນ ແຊບຕາຍ ຕົກກວດເທົ່າໃດ. ໂອ້ ຕາຍ. ປາບໍ່ມີຫຍັງ ຢູ່ໜອງເຮົາເອງ. ໜອງເຮົາເອງ ຄືດຽວວ່າໄປລັກຂອງເຮົາອີກ. ໜອງເຮົາເອງປານະ ບໍ່ໄດ້ລັກ ຄັນແຕງກັບບັກກະທິນນີ້ບໍ່ແນ່ໄດ້ລັກເດ້. ດຽວໄປຟັງເດີວ່າເຂົາຊິກັດ. ສັ່ນຫົວອີກ. ກະທິນຈັກບາດ. ຕາຍແລ້ວ ກູກໍຢາກເດ້. ຮອດເລື່ອງໄປຢູ່ນະ ແຕ່ເລື່ອງເຂົາ ຖ້າບັກແຕງຄືລັກ.